ສະບາຍດີແຟນເພຈຂອງບ່າວແຫຼເພີນເດີ ເດີ. ມື້ນີ້ບ່າວແຫຼເພີນຊິມາພາພີ່ນ້ອງມາເບິ່ງອາການລົດແຮງອັດບໍ່ມີເດີ ເດີ. ແຮງອັດບໍ່ມີ ເພາະວ່າພີ່ນ້ອງເພິ່ນເຄີຍຖາມມາ ບ່າວແຫຼລົດເພິ່ນເກັບ125i ຂ້ອຍຕິດຍາກ ເພິ່ນວ່າ. ອາການລົດຕິດຍາກນີ້ມັນມີຫຼາຍອາການເດີ ເດີ. ບາງເທື່ອແຮງອັດບໍ່ດີ ບາງເທື່ອໄຟບໍ່ປົກກະຕິ ບາງເທື່ອກະລະບົບນ້ຳມັນຫົວສີດປ້ຳທຳງານບໍ່ສະດວກ ມັນກະພາໃຫ້ຕິດຍາກ ມັນເປັນໄປໄດ້ເບິດເດີ ເດີ. ແຕ່ວ່າຄັນນີ້ ນີ້ພາພີ່ນ້ອງມາເບິ່ງ ຕິດບໍ່ໄດ້ພີ່ນ້ອງ. ຄັນນີ້ເປັນລົດຂອງພີ່ນ້ອງຊາວບ້ານໜອງແຕ່ໃຫຍ່ເດີ ເດີ. ເພິ່ນສັ່ງວ່າໃຫ້ຍົກ ນັບຕັ້ງແຕ່ເລື່ອງວາວເລື່ອງຫຍັງນີ້ໃຫ້ ເພາະວ່າມັນບໍ່ງຽບ ມັນບໍ່ນິ່ມ ສຽງຈາງມັນບໍ່ນິ່ມ ເຮັດໃຫ້ມັນນິ່ມ. ແຕ່ວ່າເຮັດສູບແບນຄັນນີ້ ແຮງອັດບໍ່ໄດ້ ທີ່ຈະຕ້ອງອັນ ວິທີກວດແຮງອັດຂອງແທ້ນີ້ ແຮງອັດບໍ່ໄດ້ຢູ່. ແຕ່ວ່າຈັກຄັນນີ້ ຈັກຄັນນີ້ມັນໂສ້ກາມໂສ້ລາວລິ້ນນີ້ ຍານແຮງນະ ຂ້າມແຂ້ວພາໃຫ້ລູກສູບກັບວາວຊົນກັນພີ່ນ້ອງ ລະຕອກໆ ຕອກໆ ຕອກໆ ຄັນນີ້ ກໍຊິໄປມ້າງອອກມາ ເພາະວ່າເຮັດຄລິບໄວ້ນີ້ ມັນເຮັດຄລິບໄວ້ໃຫ້ເຈົ້າຂອງລົດເພິ່ນເບິ່ງເດີ ພີ່ນ້ອງເດີ. ແຕ່ລະຄັນບ່າວແຫຼຕ້ອງເຮັດໄວ້ ບໍ່ແມ່ນວ່າເອົາອັນນັ້ນ ວຽກບ່າວແຫຼກໍເລີຍບໍ່ວ່າງນະພີ່ນ້ອງ. ນີ້ ຍິນດີຕ້ອນຮັບເດີ ພີ່ນ້ອງເດີ. ຜູ້ທີ່ບໍ່ສົນໃຈມາໃຊ້ບໍລິການນຳບ່າວແຫຼ ຖືວ່າຄັນນີ້ເພິ່ນວ່າເຮັດຂອງແທ້ ຍົກຂອງແທ້ເບິດຊຸດ ສູບແບນອີ່ຫຍັງ ໂຕນີ້ຂຽນໃບຄ້ຳປະກັນໃຫ້ຄືເກົ່າພີ່ນ້ອງ 6 ເດືອນ. ຖ້າບໍ່ດີມາຫາບ່າວແຫຼກະຟຣີເດີພີ່ນ້ອງເດີ ຢູ່ໃນ 6 ເດືອນ. ເອົາເບິ່ງຕອນມ້າງພີ່ນ້ອງ. ຄັນນີ້ມ້າງອອກມາແລ້ວພີ່ນ້ອງເອີຍ. ຄັນນີ້ແມ່ນ ໂອ້ ສາຫັດເດີພີ່ນ້ອງເດີ ຍັງບໍ່ໄກເບິ່ງພີ່ນ້ອງ. ຄັນແນວນີ້ບ່າວແຫຼບໍ່ຢາກໃຫ້ຮັບປະກັນເດີພີ່ນ້ອງເດີ. ນີ້ອາການ ໂອ້ ສາຫັດແຮງນະ ເປື້ອນ ຈັກເປື້ອນແຮງ. ຄັນວ່າໃຫ້ຄັກນີ້ ຄັນຄືຕາມລະບົບນີ້ມັນແນະນຳໃຫ້ຜ່າເຄື່ອງ ເພາະວ່າໃຊ້ວ່າເຮົາລ້າງສະອາດກ່ອນ. ຄັນແນວນີ້ນີ້ບໍ່ຢາກທົນ ໂຕນີ້ຍັງຢືນຢັນໄດ້ວ່າບໍ່ຢາກທົນ ເຮັດໄປກໍບໍ່ຢາກທົນ. ແຕ່ວ່າກະເຮັດຕາມລູກຄ້າເພິ່ນສັ່ງ ເຈົ້າຂອງລົດເພິ່ນສັ່ງເດີ ເດີ ກໍເຮັດໃຫ້ເພິ່ນ ເພາະວ່າ ແຕ່ວ່າກໍຊິລ້າງໃຫ້ເພິ່ນເຕັມທີ່ຢູ່ດອກ ຊິໃຊ້ສູດລ້າງລະອຽດເບິດ ລ້າງແລ້ວກໍເປັ່ງອອກເບິດລະອຽດ ໃຫ້ເພິ່ນມັນສະອາດ ແລ້ວສົມຄວນຢູ່ພີ່ນ້ອງ. ແຕ່ວ່າຄັນວ່າໃຫ້ຄັກດີນີ້ມັນ ຄັນແນວນີ້ເຮັດກໍບໍ່ທົນເດີພີ່ນ້ອງເດີ. ແຕ່ວ່າໂຕນີ້ບ່າວແຫຼເຮັດສຸດຂີດພີ່ນ້ອງ ຊິລ້າງໃຫ້ສະອາດເບິດ ໃຊ້ແອັດຊັງລ້າງສະອາດເບິດ ເປົ່າໃຫ້ແຫ້ງເບິດ ຈັ່ງຊິປະກອບ. ຄັນນີ້ອາການໜັກພີ່ນ້ອງ ຄືວ່າສູບແຫວນຕິດເບິດ ຕິດຈົນບໍ່ຕີ ແຮງອັດຈົນບໍ່ມີ ຕິດໝູດໃສ່ກັບແຫວນເລີຍ ເປດໃສ່ກັນພີ່ນ້ອງ. ສາເຫດມັນເຄື່ອງບໍ່ສະອາດ ມັນຫຼໍ່ລື່ນບໍ່ໄຫຼເດີພີ່ນ້ອງເດີ. ແຕ່ວ່ານ້ຳເຄື່ອງກະ ປ້ຳນ້ຳມັນດີກໍທຳງານດີຢູ່ ແຕ່ວ່າມັນໜຽວ ມັນບໍ່ສະອາດ ມັນນັ້ນນະ ຫຼໍ່ລື່ນບໍ່ໄຫຼ ພາໃຫ້ເສຍ. ບ່າວແຫຼຍັງຮັບຄືເກົ່າເດີພີ່ນ້ອງເດີ ນັກຮຽນອອນລາຍເດີພີ່ນ້ອງເດີ. ເພິ່ນມີພີ່ນ້ອງທາງວັງວຽງ ເພິ່ນສະໝັກມາໄດ້ສອງຄົນນະພີ່ນ້ອງ ຄົນ 1 ລ້ານກີບເດີພີ່ນ້ອງເດີ. ດຽວບ່າວແຫຼກະບໍ່ວ່າງແດ່ພີ່ນ້ອງ ເດີ ຕາກ້ອງ ເດັກ ຕາກ້ອງ ຂ້າງແດ່ເດີພີ່ນ້ອງເດີ ຢູ່ໃນເພິ່ນແດ່ ພໍໄດ້ເຮັດຢູ່ ພໍໄດ້ເຮັດຢູ່. ຄັນຍິນດີເດີ ຄັນວ່າພີ່ນ້ອງສົນອົກສົນໃຈຢາກມາໃຊ້ບໍລິການກະຍິນດີພີ່ນ້ອງ ຍິນດີ. ວຽກເລີ່ມບາງ ລົດໄຖ ລົດໄຖໄດ້ໂຕໜຶ່ງ ສອງ ສາມ ຍັງໂຕຄ້າງຢູ່ເນາະ ຍັງແຕ່ໂຕຖ້າງົບເດີພີ່ນ້ອງເດີ ງົບພີ່ນ້ອງບໍ່ທັນ ເພິ່ນບໍ່ທັນ ບອກກ່ອນ.